ະບາຍດີ. ມື້ທີສາມແລ້ວພີ່ນ້ອງທີ່ວ່າຝົນຕົກ. ມື້ນີ້ມາລຸ້ນເບິ່ງ ມື້ນີ້ຄືແຮງ ແບບແຮງກວ່າທຸກໆມື້ນະ. ມື້ນີ້ມາລຸ້ນເບິ່ງພີ່ນ້ອງ ວ່າຊິໄດ້ໄປຈັບອຶ່ງຫຼືບໍ່. ມື້ນີ້ແຮງສຸດໆເລີຍ ຖ້າທຽບກັບມື້ຜ່ານໆມາ ຖືວ່າຕົກເມັດໃຫຍ່ ແລ້ວກະຕົກແຮງພ້ອມ. ມັນຕົກບໍ່ແຮງກະດີໜ້ອຍໜຶ່ງພີ່ນ້ອງ ມັນບໍ່ລົມແຮງ ແລ້ວກະບໍ່ເກີດໝາກເຫັບ ບໍ່ເກີດພາຍຸໝາກເຫັບ ມັນກະປອດໄພແຖວບ້ານເຮົາ. ແຕ່ວ່ານ້ຳມັນບໍ່ຄ່ອຍມີ ແຕ່ວ່າມື້ນີ້ຄືຊິຍັງແຮງ ຖ້າລຸ້ນເບິ່ງພີ່ນ້ອງ. ແລງໆ ຈັກວ່າໄດ້ໄປຈັບອຶ່ງບໍ່ຈັກ. ນ້ຳເຕັມຖີບເລີຍພີ່ນ້ອງ ເຕັມຖີບແຕ່ຂ້າງເຮືອນ ຢູ່ທົ່ງນາບໍ່ຫຼາຍປານໃດ. ໂອ້ ນ້ຳແຮງເຕີບ. ສະບາຍດີພີ່ນ້ອງ ຫຼັງຈາກຝົນຕົກ ມື້ນີ້ອອກມາເລາະໂຄກ ເລາະໄຮ່ເລາະນາພີ່ນ້ອງ. ເບິ່ງບັນຍາກາດຫຼັງຈາກຝົນຕົກ ໄປຫາໜໍ່ໄມ້ ຫາອີ່ຫຍັງກໍເອົາເນາະ. ສະບາຍດີ ນັກລາ ສະບາຍດີທຸກຄົນ. ສາວພອນເພິ່ນກໍຊິໄປໄທແລ້ວຈັກໜ້ອຍ. ເພິ່ນວ່າໄປເລາະໃຫ້ມັນຄຸ້ມໆ ເພິ່ນວ່າ ເຫັດປວກອອກຈັ່ງໄປເດີ ເຫັດປວກອອກຈັ່ງໄປ ໄດ້ກິນເຫັດປວກຈັ່ງໄປ ບໍ່ເພີບໄປ. ແຕ່ວ່າຝົນຕົກສ່ຳນີ້ຄືຊິບໍ່ອອກດອກ. ມື້ນີ້ນະ ຮອບທີສອງແລ້ວ ຮອບທີສອງແລ້ວ. ເມື່ອຄືນນີ້ເພິ່ນກໍໄປກັບຜົວເພິ່ນ ໄດ້ຕັກກະແຕນຫຼາຍເຕີບ. ຕື່ນເຊົ້າມາກໍໄປແລ້ວ ຮອບທີສາມ. ໄປພີ່ນ້ອງ ກໍມື້ນີ້ຫຼາຍຄົນເຕີບເດ້. ໂອ້ ນ້ຳຄືໜ້ອຍແທ້ ບ້ານເຮົາມັນຊິມີອຶ່ງໃຫ້ກິນຢູ່ບໍ່ນີ້? ອື່ນເບິດແລ້ວ ຝົນຕົກຮອບແລກ. ໂອ້ ບໍ່ມີຮອດນ້ຳໃນໄຮ່ນາຊ້ຳ. ນ້ຳຢູ່ໃສ? ນ້ຳຢູ່ໃສ? ບໍ່ມີນ້ຳຊ້ຳພີ່ນ້ອງເອີຍ. ອຶ່ງກໍຢ້ານໄດ້ຈັບອຶ່ງໂຄກຢູ່ເດີມື້ແລງ. ໂອ້ ມີນ້ຳໃຫ້ເບິ່ງໜ້ອຍໜຶ່ງເນາະ. ເອົາ ຝົນຕົກ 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 ຝົນຕົກ. ຫຼິ້ນສົງການມັນວ່າ. ດຶງເອົາກັນເດີ ນ້ຳຫ້ວຍແຮງເດີນະ. ຝົນຕົກແນວນີ້ກໍກົກກ້ວຍຄືຊິປົ່ງຢູ່ ເພາະວ່າຝົນຕົກຮຳ. ອີ່ຫຍັງນີ້? ອໍ ກົກແກກົກຫຍັງ ກົກອັນນີ້ກໍບໍ່ຕາຍນີ້ ກົກຂ່າ. ຍັງມີຂາຢູ່. ຍັງມີຂາຢູ່. 10 ລ້ານ ຕົວລະ 10 ລ້ານ ຕົວລະ 10 ລ້ານ ຕົວລະ 10 ລ້ານ. ເອົາເກີບມານຳໜ້ອຍນີ້ ບໍ່ໄດ້ດອກ ເບິ່ງຄັກແລ້ວ ມັນບໍ່ໄດ້ດອກແນວນີ້ນະ. ໂອ້ ຄົນຍັງແນ່ນອນແທ້ວ່າ. ຫັກຂາມັນເວີຍ ຫັກຂາມັນ. ຈັບດີໆ ຈັບດີໆ. ຍັງອ່ອນຢູ່ ຍັງອ່ອນຢູ່. ແມ່ງຂີ້ໄຫ້ແສບຄືເກົ່າ. ໂອ້ ຊິທັນຢູ່ບໍ່? ອັນນີ້ເອົາ ສັງຫອນມັນ. ໄມ່ໃຊ່ລະ ຄືວ່າເຫັນບິນລິບເຂົ້າທີ່ນີ້ນີ້. ສຽງຫາຍໃຈ ສຽງຫາຍໃຈ. ຢ່າປາກຢ່າຕິງ. ຢ່າຍື່ນແຮງເດີ ມັນຊິໝຸ່ນ. ເອົາກະດູກໃບຕອງຂຶ້ນເນາະ. ສູດນີ້ບໍ່ເຄີຍໄດ້ຈັກເທື່ອ. ໂອ້ ບໍ່ໄດ້ຖືເຊິ່ງ. ຢ່າຕິງ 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 ເພິ່ນວ່າ ເພິ່ນພາເວົ້າ. ໂອ້ ຖືເຊິ່ງມັນຢູ່. ສູດທະລຸໃບຕອງ. ໂອ້ ຈັບ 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 ຈັບ. ຈັບໄປ ຍິງແລ້ວຍິງບິນໄດ້ຢູ່. ມັນຍັງຢູ່. ບໍ່ເອົາເດີ ແບບຕີນະ ໄມ້ຕີນະ ຫາໃສກໍບໍ່ເຫັນນະ. ເອົາ ວ້າຍ ໄປໄດ້. ໂອ້ ພໍໄດ້ຂົ້ວຢູ່ເດ້ນີ້ ຄັນເຮົາໝານກວ່ານີ້. ເອົາເອງ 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 ເອົາເອງ. ໃຫ້ບັກສຸກຍິງວະ. ສຸກຍິງເອົາ. ບໍ່ ຄຸບເອົາ ຄຸບເອົາ ຄຸບເອົາ. ໂອ້ຍ ແຕ່ບໍ່ຂີ້ໂມ້ ຊິຄຸບເອົາ. ເດ້ ເຫັນບໍ່? ອ້າວ ໂອ້ຍ ສາຍຕານະ ນະ ແນວໄປກໍເຫັນ ເຫັນແຕ່ໜວດມັນນະ ຈອກແກ້ງ ແກ້ງເກີຢູ່ ໃສ ເຫັນແຕ່ໜວດມັນ ໂອ້ຍ ໄປແລ້ວເດ້ນະ ໄປໄກພ້ອມອີກ ເຫັນແຕ່ໜວດມັນນະ ເພິ່ນ ຊິກຸ້ມກິນເຈົ້າຂອງຢູ່ບໍ່ ເບິດທີມນີ້ ຢຸດ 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 ຝົນບໍ່ແຮງປານໃດພີ່ນ້ອງ ແຕ່ວ່າຕັກກະແຕນກໍຮູ້ຢູ່ ເຊັດບາດນີ້ ເຊັດ ເຊັດບາດນີ້ ຢ່າເຂົ້າຫົວເດ້ ຊ້ອມ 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 ໄປ ເກັບ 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 ຖືກກະໂຕ ຕັດໄປເລີຍ ຖືກກະໂຕບໍ່? ອ້າວ ມັນມາຢູ່ຫຍັງໃນນີ້? ຍ້ອນຍຸກພີ່ນ້ອງເອີຍ ໄລ່ຕັກກະແຕນ ແບບຕອນສະໄໝເປັນຜູ້ບ່າວສ່ຳນ້ອຍ ຢ່າເພີ່ມຍັງ ນັ້ນນາ ໄປແລ້ວ ໄປແລ້ວ ກົກເກົ່າແລ້ວ ກົກເກົ່າ ຊ້ອມເດີ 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 ຈະບໍ່ຖຽງກັນ ໂອເຄ ໂອເຄ ບາດນີ້ໄປ ໝ່ອງເກົ່າເລີຍ ໝ່ອງເກົ່າເລີຍ ມັນເຂົ້ານະ ເຂົ້າບ່ອນເກົ່າເລີຍເດ້ ບາງຄົນກັບຕັກກະແຕນ ໃຜຊິກິນໃຜ ມາເພີ່ມດຶກກໍໄດ້ ໃຜກໍໝັ້ນໃຈ ນີ້ ນີ້ ມັນບິນເຂົ້າລອງດູນະ ອັນນັ້ນນີ້ຕິ ນີ້ ມັນເຂົ້າແລ້ວ ສັ່ນແຮງດູ ຄັນຊິສັ່ນ ແຮງກວ່ານີ້ອີກ ສັ່ນໄປ ດຽວດູສັ່ນ ອັນໃດ ມັນເປັນອັນໃດກັບກົກຂາມກົກນີ້ ເຂົ້າໄປຍາມໃດກໍບໍ່ເຫັນ ໂອ້ ໝ່ອງກະຊໍສຸກເດ້ນີ້ ຍັດໂບກ ຍັດໂບກ ບ້າ ເກືອບຕິດຫົວ ບໍ່ຢືນເບິ່ງ ໃຊ່ປະ ເດ້ນີ້ ນີ້ ນີ້ ຈົບແລ້ວ ອໍ ນີ້ຜູ້ຮັບຈົບ ຂຶ້ນໄປລະເຊົາບຶ້ມໆໆ ແລ້ວລົງມາແລ້ວເດີ ເອີ ພໍ ພໍ ໂອ້ ໄດ້ສອງໝາກ ສັ່ນອີກ ເບິດແລ້ວ ແຮງ ໝາກດິບກໍຕົກແຫຼະ ເອີ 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 ໂອ້ ສຸກຄັກອີ່ຫຼີເດ້ ອີຫຍັງຄ້າງ ກະດຽວວ່າເກີບ ໂອ້ ສຸກຄັກອີ່ຫຼີເດ້ ຫວານຄັກດີເດ້ ເອົາໄປບ່າຍເຂົາ ວ່າເຂົາຖືເຂົ້າມາຢູ່ໃດ ໂຍ ໂຍ ໂອ້ຍ ມີແຕ່ໝໍຄວັນ ວ່າເຈົ້າຂອງບໍ່ໄດ້ເລັງຊ້ຳ ລູກໝາກກະທຸນໄປກ່ອນ ໝາກກະທຸນ ໂອ້ຍ ຢ່າເພີ່ມ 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 ມັນຈະເອົາເກີບພາດເລີຍ ໂອ້ ເພື່ອຊິໄດ້ເບິດລູກກະທຸນຢູ່ໂລໜຶ່ງ ເກັບ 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 ມັນບໍ່ໄດ້ຖືກມັນນະ ມັນ ບໍ່ໄດ້ຖືກເດ້ ຄຸກຕາ ຍິງແບບ ເກັບ ເກັບກ່ອນ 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 ມັນນີ້ມີຢູ່ບໍ່ນີ້ນະ ເກັບກ່ອນ ລູກວ່າມັນມີຢູ່ບໍ່ ໃຫ້ຖືກເດີ ລູກດຽວໃຫ້ຖືກ ໂອ້ຍ ຕົວໃຫຍ່ໄຊບັກໂລເລີຍ ລູກທີສອງໃຫ້ຖືກ ບໍ່ຖືກແກງງາມມາໃສ່ ໂອ້ ໝຸນ ສີມື ສີມືເດ້ນີ້ ຍິງຫົວມັນນີ້ ໂອເຄ ໂອເຄ ເກັບຊັບສົມບັດເຮົາຄືນກ່ອນ ໃສ່ ທະລຸລົງໄປໃສ່ ເຊັກດູ ເດ້ ຍິງຕຸບເຮົານີ້ ແຕ່ຈະເປັນທາງນີ້ແຫຼະ ບໍ່ແມ່ນ ມັນຊິເລິກກວ່ານັ້ນ ກ່ຽວເອົາໂລດ ຫົວ ແຕນຄົບມືກໍເປັນໄປ ຜູ້ເກັບກູ້ກໍບໍ່ແມ່ນວ່າຊັ້ນ ອັນຍັງໃໝ່ໆເດ້ເນາະ ສຽບຄັກອີ່ຫຼີເນາະ ນີ້ ຄືສຽບສູງແທ້ນີ້ນະ ຄາຄຳ ກໍບໍ່ອຶດແຫຼະ ຄັນຢາກຫາແນວກິນເນາະ ມາເອົາທະນາໝາກຈັບກໍໄດ້ ສຽບຄັກອີ່ຫຼີ ເຂົາເຈົ້າວ່ານົກເດ້ ຈັກນົກອີ່ຫຍັງ ນົກເອົາມາສຽບໄວ້ ສຽບຄັກອີ່ຫຼີນະ ຕົວນີ້ສຽບຄັກຂະໜາດເນາະ ແຕ່ຄ່ຳນີ້ຍັງໃໝ່ໆນີ້. ມາພໍ້ພວກຫາໜໍ່ໄມ້ບັດນີ້. ໄດ້ແກງແລ້ວຂະໜາດນີ້. ຄືມີໄຂ່ ເຮົາກໍໄດ້ຂອງຝາກກັນ. ມັນສຸກ ຫວານ ໃສ່ເສື້ອໜ້ອຍ ຍັດເລີຍນີ້ ໄດ້ເສີຍ. ມັນແຂງເນາະ ແຕ່ວ່າເຂົາຈັ່ງບໍ່ເອົາ ນີ້ແບບສຸກຄັກ ສອງສາມໝາກ ບີບມັນຕົ້ມເປັນໄປແລ້ວ. ແໜ້ນໆ ໃຊ່ໄໝ ແໜ້ນໆ ໃຊ່ ຄັກເລີຍ ເປັນໄງ. ໝາກມ່ວງກະຊໍຍັດບຸ ແຊບສຸດ. ແຊບສຸດບໍ່? ໄປ ເມືອພີ່ນ້ອງເອີຍ ມາເບິ່ງສະພາບຝົນຕົກກໍບໍ່ແຮງປານໃດ. ມື້ແລງຈັກຊິໄປຍ່າງອື່ງທາງໃດແຫຼະ. ເອົາເຄືອຕົ້ນໝາໄລ່ໃຫ້ກັນດົມ. ເຄືອຕົ້ນໝາກະມີແຕ່ບ່ອນດຽວນັ້ນແຫຼະ ແຖວນາເຮົາກະບໍ່ຄ່ອຍມີປານໃດ. ອະງຸ່ນພີ່ນ້ອງເອີຍ ບ້ານເຮົາເອີ້ນໝາກຂີ້ມ້ອນ ບາງຄົນເອີ້ນໝາກສົ້ມໂກຍ. ໝາກອັນນີ້ກິນໄດ້ບໍ່ເບື່ອພີ່ນ້ອງ ແຕ່ວ່າຄັນຝົນຕົກຮຳແລ້ວຢ່າໄປກິນ ຢ້ານເຈັບທ້ອງ ເຂົາເຈົ້າວ່າ. ປ້າ ເອົາເງິນມາທອນໜ່ອຍເດີ. ຜູ້ໜຶ່ງຫາ ຜູ້ໜຶ່ງແກະ ລູກໃພ້ຫາ ແມ່ແກະ ນີ້ ຜູ້ໜຶ່ງລູກສາວຫາ ແມ່ແກະ. ເອົາມາໃຫ້ຫຼາຍ ຊິແກະເບິດມື້ ໃຫ້ບໍ່ນຳມັນຫຼາຍ ເຕັມກະສອບ ເອົາມາແກະຈົນແລ້ວຜູ້ດຽວ. ແຫ້ງແລ້ວເປັນຕາກິນຢູ່ເນາະ ໜໍ່ໄມ້ມາແຕ່ນາ. ແບ່ງໃຫ້ສາວລອຍ ແບ່ງໃຫ້ນາງລອຍ ສາວບຸບພາ ແບ່ງໃຫ້ນ້ອງສາວລອຍ. ເອື້ອຍມາບໍ່ໄດ້ ປ່ວຍ ແຕ່ບໍ່ສະບາຍ. ຜູ້ລາງຄົນກໍເອົາມາໃຫ້ລູກໃຫ້ຜົວກິນນຳ. ບໍ່ມີຜົວ ລາວນ້ອຍເດ້ບໍ່ມີຜົວ ເອົາມາໃຫ້ສູ່ຜົວກິນບໍ່ລະ? ລາວນ້ອຍກໍເອົາມາສູ່ຜົວກິນ. ຫໍ່ແລ້ວເຮົາບາດນີ້ ນາງບຸບພາ. ຄັນຫໍ່ແລ້ວເອົາອອກ ອັນນີ້ນະ ເອົາໄປໃສ່ໃບຕອງ. ໂອ້ ເພິ່ນແຍງເບິ່ງໄດ້ ເພິ່ນວ່າຂອງໂຕໃດໜ້ອຍໂຕໃດຫຼາຍ ເພິ່ນວ່າ ຕິດຊິງເດີ. ໄປ ມື້ແລງໄປເຍືອງ ໄປເມືອ ມື້ແລງໄປເຍືອງ ແກງໜໍ່ໄມ້. ກິນແກງໜໍ່ໄມ້ພີ່ນ້ອງ ຕັກກະແຕນຍັງບໍ່ໄດ້ຂົ້ວ. ມື້ແລງໄປຫາໝູ່ມັນກ່ອນ ຫາໝູ່ມາຕື່ມກັນກ່ອນຈັ່ງຂົ້ວ. ຂຶ້ນມາກິນດິ. ລຸງແອັກກໍບໍ່ເອີ້ນ ເອີ້ນກໍບໍ່ກິນນຳ. ເບີຍມາແມ່ ແອັກ ແດນ ເອີ້ນຮອບທີສາມດຶກ ຂົ້ວໜໍ່ໄມ້ຊະເນາະພີ່ນ້ອງ. ກິນສອງຜົວເມຍເຮົານີ້ແຫຼະ ກັບດິນດີນຳ. ເດີພີ່ນ້ອງ ກິນເຂົ້າເດີ ແກງໜໍ່ໄມ້. ທີມງານຜູ້ບ່າວ ຫາໄລ່ຕັກກະແຕນມາກິນແກງໜໍ່ໄມ້. ກິນເຂົ້າ ແກງໜໍ່ໄມ້ ຄັກເຮັດເປືອງເດ້. ແມ່ເອີ້ນຫຼານລາວ ລາວຢູ່ໄປເບິ່ງລຳເລື່ອງນີ້ແມ່. ແມ່ຊື້ບັກປຸ້ງໄປຫາເດີ ເບິ່ງລຳເລື່ອງ. ເຂົາເອື້ອຍຫາກໍກິນເຂົ້າແລ້ວ ແຕ່ວ່າເອື້ອຍນະເຈັບທ້ອງ ແລ້ວກໍຈົ່ງໄວ້ໃຫ້ເພິ່ນຢູ່ສາມຕອນ ເຮັດເປືອງ. ແຊບເນາະ ແກງຮອບນີ້ ໜໍ່ໄມ້ກໍອ່ອນໆ ຫວານໆ ນ້ຳມັນກໍເຂົ້າເນື້ອເຂົ້າໜັງຄັກເລີຍ ແຊບ. ເຫັດເຟືອງກໍນຸ້ມໆ ລົດຊາດນີ້ແບບ ຜູ້ໃດມັກກິນແກງໜໍ່ໄມ້ ນອນນ້ຳລາຍເຫີຍເຍີດໆ. ກິນບໍ່ໄດ້ ບໍ່ເຄີຍເຈັບທ້ອງ. ໄປນຳກິນຕຳບັກຫຸ່ງເນາະ. ບໍ່ ບໍ່ເຈັບເລີຍ ບໍ່ຮູ້ຄືກັນ.